ເຫັນບໍ່? ດັ່ງນັ້ນອາເມລິກາຈັກໄປຕັ້ງຖານທັບໃນຟີລິບປິນ ຈັ່ງບໍ່ມີການຕໍ່ຕ້ານອີ່ຫຍັງ. ນີ້ ເພາະເຂົາຮູ້ແລ້ວເດ ຖ້າມີອາເມລິກາ ພວກຄອມມູນິດກໍບໍ່ກ້າຍຶດ. ໃນລາວເຮົາເດ ຄອມມູນິດໃນລາວເຮົານີ້ ຄອມມູນິດໃນລາວເຮົານີ້ ມັນຕໍ່ຕ້ານອາເມລິກາໂດຍຕົງບໍ່ໄດ້ ທາງການທະຫານ. ທາງການເມືອງກໍຕໍ່ຕ້ານອາເມລິກາໂດຍຕົງບໍ່ໄດ້ ເພາະອາເມລິກາເຂົ້າກັບຫວຽດນາມແລ້ວ. ຫວຽດນາມເປັນນາຍເໜືອຫົວຂອງລາວແດງ. ອາເມລິກາບໍ່ຕ້ອງເຈລະຈາກັບລາວ, ເຈລະຈາກັບຫວຽດນາມແລ້ວຈົບ. ດັ່ງນັ້ນ ເພື່ອຕອບແທນບຸນຄຸນ, ເພື່ອຊ່ວຍເຫຼືອຄົນລາວ, ເພື່ອຊ່ວຍເຫຼືອປະເທດລາວ, ປະຊາຊົນລາວ, ອາເມລິກາເຈລະຈາກັບຫວຽດນາມ ຈະພັດທະນາປະເທດລາວດ້ວຍໂຕເອງ, ຈະເຂົ້າມາຊ່ວຍພັດທະນາ ແລ້ວສ້າງໂຮງຮຽນໂຮງໝໍ ຈະເຂົ້າມາເອງ ແລະ ໃຫ້ມັນເປັນປະຊາທິປະໄຕຕັ້ງແຕ່ພື້ນຖານຂຶ້ນໄປ. ລະດັບເທິງນັ້ນຈະຕົກໄປເອງ ພີ່ນ້ອງ. ນີ້ ອາເມລິກາເຂົ້າມາແບບນີ້, ລັດຖະບານລາວບໍ່ມີທາງເລືອກແລ້ວ ເພາະວ່າຫວຽດນາມເໜືອບີບຄໍແລ້ວ. ຖ້າມຶງເຕັ້ນໄປຈີນ ຄໍມຶງຂາດ ບັກທອງລຸນ. ດັ່ງນັ້ນມັນຈຶ່ງເຈລະຈາກັບຣັດເຊຍ, ເຈລະຈາກັບຈີນແບບລັບໆ. ຂົນທະຫານຈີນມາ, ຂົນຣັດເຊຍມາ, ຫວຽດນາມເຕືອນຄຳດຽວ, ຮ້ອງໄປຫວຽດນາມນະ, ຖ້າບໍ່ຢາກຕາຍແລ້ວຄືຢຸດ. ຫວຽດນາມບອກເທົ່ານັ້ນ. ປົດອອກໄປ. ອັນນີ້ແຫຼະ ມັນເລີ່ມຊິເປັນແບບນີ້ແຫຼະເມືອງລາວນະ. ແຕ່ສຳລັບຢູ່ໃນອັນນະ ຢູ່ໃນປະເທດລາວຕອນນີ້ ຕາຍຫຼາຍແລ້ວທ່ານ, ໂດຍສະເພາະພວກແຂວງຫຼວງພະບາງ ເມືອງມໍລະດົກໂລກ, ສຸດທ້າຍມາຕາຍສາວນ້ອຍ ເບິ່ງຢູ່ທາງ ນອນຕາຍຫຼາຍແລ້ວ. ຈ້າເຮັງແມ່ນບໍ່? ແມ່ນ. ດັ່ງນັ້ນພີ່ນ້ອງ ເລື່ອງເຂົາລໍ້ໄປຕາຍນີ້ ຂ້າພະເຈົ້າຊິເວົ້າໃຫ້ຟັງ. ສະບາຍດີເບິດທຸກທ່ານເດີ. ມັນມາຍົວະວ່າເມືອງລາວດີໆແລ້ວ, ລັດບໍ່ໄດ້ເຂັ້ມຂຸ້ນຫຍັງແລ້ວ, ເພິ່ນປ່ອຍມາແລ້ວ. ແລ້ວມັນກໍບອກວ່າໃຫ້ເຊີຍມັນທີ່ມາເປັນຄົນຢູ່ໃນການາດາ ອາເມລິການີ້ແຫຼະ, ບອກວ່າດຽວນີ້ປະເທດລາວນັ້ນໄປໄດ້ ຢູ່ໄດ້ສະບາຍແລ້ວ. ດັ່ງນັ້ນພີ່ນ້ອງ ໃນເມື່ອວ່າລາວແດງມັນໃຊ້ນະໂຍບາຍຫຼອກໃຫ້ພວກນີ້ຕາຍດັບເບິດ, ພວກເກົ່ານີ້ນະ, ພວກທີ່ເກີດອັນໃນ 1940 ນີ້ນະ, ພວກ 40 ຕາຍແລ້ວ, ມັນຍັງເຫຼືອ 1950 ບາດນີ້. ລຸ້ນຂ້າພະເຈົ້ານີ້ເກີດ 1950. ດັ່ງນັ້ນພວກ 1940 ຕາຍເບິດແລ້ວ. ເຖິງບໍ່ຕາຍກໍເຮັດຫຍັງບໍ່ໄດ້ແລ້ວ, ມັນລໍ້ໃຫ້ເມືອຕາຍແລ້ວພວກນັ້ນນະ, ພວກໂສສິດໂສສຽງຫັ້ນນະ. ນັ້ນນະ ພວກຕາຍດັບໝົດແລ້ວ, ສັດຕູຂອງເຂົາເບິດໄປ, ເຂົາວ່າເຂົາເບິດໄປ, ມັນກໍເຫຼືອແຕ່ພວກໜຸ່ມບໍ່ຮູ້ທີ່ຮູ້ແດນ, ພວກນົກນ້ອຍບໍ່ຈັກຕັງນີ້ ເຂົາລໍ້ງ່າຍບາດນີ້. ເຂົາຫຼອກໄປ. ຖ້າຜູ້ໃດບໍ່ປະສົບການກໍບໍ່ຈັກເລີຍ, ບາງຄົນກໍເປັນເຄື່ອງມືເຂົາເລີຍ. ນີ້ ເດັກນ້ອຍໃນອາເມລິກາບາງຄົນກໍເປັນເຄື່ອງມືເຂົາໄດ໋, ເພາະມັນບໍ່ຈັກທີ່, ມັນບໍ່ຈັກປະຊາທິປະໄຕ, ມັນເສລີພາບໃດ ມັນບໍ່ຈັກເລີຍໄດ໋, ມັນບໍ່ສົນໄດ໋. ດັ່ງນັ້ນເຂົາກໍລໍ້ໄປ, ລໍ້ໄປໃຫ້ໄປເສຍທາດຂາດຄຸນ, ລໍ້ໄປໃຫ້ເຈົ້າເບິດເນື້ອເບິດໂຕຢູ່ລາວພຸ້ນ. ເມຍກໍເອົາຄົນນີ້ແລ້ວກໍທຸ່ມເງິນໄປ, ເບິດເງິນໄປຫຼາຍໝື່ນ. ປະກັນໄປ, ເຂົາກໍຂໍປະ ຂໍຢ່າ, ແລ້ວກໍໄປເອົາເມຍຄົນໃໝ່ອີກ ປະອີກ. ສຸດທ້າຍເຫຼືອຫຍັງ? ເຫຼືອແຕ່ຫຳ ພີ່ນ້ອງ. ຄົນເຫຼົ່ານັ້ນເບິດທາງໄປ, ເບິດທາງເດີນ, ກັບຄືນມາອາເມລິກາກໍບໍ່ມີຫຍັງເປັນຫຼັກ, ເຮືອນຊິຢູ່ກໍບໍ່ມີ, ບ້ານຊິຢູ່ກໍບໍ່ມີ, ເພາະວ່າໂຕເອງໄປຖິ້ມເບິດແລ້ວ. ເງິນສະສົມມາຕັ້ງແຕ່ໜຸ່ມຮອດເຖົ້າ ໄປເບິດຢູ່ເມືອງລາວ. ສຸດທ້າຍກໍເປັນຄົນເສຍຫົວ, ສຸດທ້າຍກໍປ່ວຍຕາຍໄປ. ສ່ວນໜຶ່ງ ພີ່ນ້ອງ, ສ່ວນໜຶ່ງທີ່ແຂງແຮງນັ້ນ ຕາຍຍ້ອນການວາງແຜນ ພີ່ນ້ອງ, ເພາະຕຳຫຼວດລັບປະຈຳທຸກໂຮງແຮມເຂົາບອກ. ນາງຄົນນີ້ບອກຂ້າພະເຈົ້າ, ບອກຜ່ານພີ່ນ້ອງ, ສັ່ງຂ່າວມານຳພີ່ນ້ອງ. ລາວເຮັດວຽກໃຫ້ພວກຊິນເວີ, ເຮັດພວກໃຫ້ KGB ລາວແດງນີ້ແຫຼະ. ເຂົາຍົວະວ່າໄປນອນນຳເຂົາໄດ໋, ເ ຂົາເປັນຜູ້ຍິງ ເຂົາເສຍສະຫຼະຂະໜາດນັ້ນພີ່ນ້ອງ. ບາງເທື່ອກໍໄດ້ນອນ ຖ້າພໍໃຈມັນກໍໄດ້ນອນ ຖ້າບໍ່ພໍໃຈກໍບໍ່ໄດ້ນອນ ແລ້ວຂ້າພ້ອມ ໃສ່ຢາເບື່ອພ້ອມ ມີຫຼາຍຊະນິດຢາເບື່ອ. ຢາເບື່ອບາງແນວນີ້ໃສ່ໄປ ຕາຍສະຫຼົບສະແຫຼງໄປກໍມີ ຄືນມາກໍມີ ຕາຍໄປເລີຍກໍມີ. ຢາເບື່ອບາງແນວນັ້ນລຳໄສ້ຂາດ. ພວກລຳໄສ້ຂາດນີ້ແມ່ນຫຍັງພີ່ນ້ອງ? ແມ່ນນ້ຳແຂງ ນ້ຳແຂງປະສົມຫົວຂີ້ໝໍ້ໄຟນີ້ນະ. ເຮັດນ້ຳແຂງເປັນກ້ອນ ແລ້ວມາໃສ່ເບຍໃຫ້ເຈົ້າກິນ. ຫົວຂີ້ໝໍ້ໄຟນີ້ບໍ່ມີກິ່ນ ບໍ່ມີກິ່ນ ບໍ່ມີລົດ ບໍ່ມີຊາດ ກິນແລ້ວກໍມີແຕ່ຄືກິນເບຍເທົ່ານັ້ນ. ແຕ່ວ່າກິນລົງໄປແລ້ວ 3-4 ມື້ ລຳໄສ້ຂາດເບິດ ເປື່ອຍຕາຍ. ອັນນີ້ເປື່ອຍຕາຍ ລຳໄສ້ເປື່ອຍຕາຍ ມີຫຼາຍທີ່ສຸດ ພວກຄົນລາວລຳໄສ້ຂາດຕາຍນີ້ນະ ຍ້ອນໄປເມືອງລາວນັ້ນແຫຼະ. ມັນທຳລາຍເຈົ້າຂະໜາດນັ້ນພີ່ນ້ອງ. ເປັນລຳໄສ້ ມັນປອງຮ້າຍເຈົ້າຂະໜາດນັ້ນ ມັນປະສົມຢູ່ໃນໝູ່ນັ້ນແຫຼະ. ນີ້ ແລະພວກຄົນເຫຼົ່ານີ້ ມັນບໍ່ໄດ້ໃສ່ໃຈ ມັນຖືວ່າແຕ່ວ່າ ໂອ້ ມ່ວນ ເມົາ ຫຼິ້ນກິນຟຸມເຟືອຍໄປ. ໂອ້ຍ ຂອງກິນຂອງຢາກນີ້ມັນງ່າຍເດ້ ເມືອງລາວນະ ຂອງກິນບໍ່ໄດ້ປິດໄດ້ແຫມໃດ. ເຮັດກິນໃສ່ພາມັນກະຢາຍກັນ ນ້ຳກະຢາຍກັນ ເບຍກະຈາຍກັນ ເຫຼົ້າກະຈາຍກັນ. ເຂົາຂ້າງ່າຍ ຂ້າຄົນລາວນະພີ່ນ້ອງ ເຂົາປອງຮ້າຍໄດ້ງ່າຍ. ອັນນັ້ນແມ່ນຈຸດທີໜຶ່ງ ແມ່ນເລື່ອງຂ້າ ເລື່ອງເບື່ອ ເລື່ອງເມົາ ອັນນີ້ລາວບອກ. ອັນທີສອງ ພີ່ນ້ອງ ແບລັກເມ ແບລັກເມນີ້ເຮັດແນວໃດ? ແບລັກເມນີ້ເອົາສາວນ້ອຍມາ ບາງເທື່ອອາຍຸມັນກໍ 18 ໄດ້ລະ ແຕ່ມັນບອກວ່າບໍ່ທັນຮອດ 18 ລໍ້ໃຫ້ເຈົ້າໄປເຂົ້າໃນກະຕ໊ອບ ເຂົ້າໃນກະຕ໊ອບທີ່ມັນປຸກໄວ້ນັ້ນແຫຼະ ເຂົາຮ້ອງວ່າບ່ອນມັນສຳລັບອັນໂສເພນີມັນຫັ້ນແຫຼະ ເຂົາຮ້ອງວ່າເກັດເຮົາມັນຫັ້ນແຫຼະ ຣີສອດມັນຫັ້ນແຫຼະ ຣີກອດມັນຫັ້ນແຫຼະ. ມັນລໍ້ເຈົ້າໄປແລ້ວ ໃຫ້ເຈົ້າເຂົ້າໄປກັບຜູ້ຍິງແລ້ວ ມັນກໍປິດລ້ອມໄວ້ ມັນກໍຮ້ອງພວກກອງຫຼອນມາ ມັນກໍແບລັກເມເຈົ້າວ່າ ດຽວນີ້ເຈົ້າຫຼິ້ນເດັກນ້ອຍ ດຽວນີ້ເຈົ້າຫຼິ້ນໂສເພນີ ເປັນໄພສັງຄົມ ໃຫ້ເຈົ້າເອົາເງິນມາເສຍ 3,000 ໂດລາ 5,000 ໂດລາ 10,000 ໂດລາ ມັນກໍມີ. ຖ້າບໍ່ເສຍຕິດຄຸກຢູ່ເມືອງລາວ ເຈົ້າຈະບໍ່ໄດ້ກັບປະເທດ. ຄົນເຫຼົ່ານັ້ນມີຖືກຫຼວງຫຼາຍໄພມາກ ແຕ່ບໍ່ໄດ້ບອກກັນ ມາແລ້ວ ມາແລ້ວດັກຢູ່ ມິດຢູ່ ເພາະໂຕເອງຖືກແລ້ວ. ນີ້ແຫຼະ ຂາດສະຕິ ພີ່ນ້ອງ ຂາດສະຕິມັນເກີດຂຶ້ນ. ອັນນີ້ລູກຫຼານໃນປະເທດລາວເຂົາບອກ ເຂົາບອກໃຫ້ຂ້າພະເຈົ້ານີ້ປະກາດໃຫ້ຄົນລາວທົ່ວໂລກນີ້ ໃຫ້ມີສະຕິເມືອເມືອງລາວຫັ້ນນະ. ໜຶ່ງ ຢ່າໄວ້ໃຈເລື່ອງກິນ ກິນເຫຼົ້າກິນຢາ ຢ່າກິນນຳໃຜ. ເຫຼົ້າເບຍນີ້ຕ້ອງໄຂກິນເອງ ແປັກ ກິນ ກິນເບິດແລ້ວແກ່ງຖິ້ມ ຖ້າກິນບໍ່ເບິດກໍຖິ້ມ. ເຢັນເຫຼົ້າ ເຢັນຈອກເຫຼົ້າຈອກເບຍຢາຍກັນນີ້ບໍ່ຄວນກິນ ກິນບໍ່ໄດ້ ບໍ່ຮັບກິນ ບໍ່ຕ້ອງກິນ. ສະບາຍດີທອນ ສະບາຍດີວິລະຊົນເດີ. ດັ່ງນັ້ນແຫຼະພີ່ນ້ອງ ອັນທີສາມ ອາຫານການກິນທີ່ຄົນເອົາມາໃຫ້ ຄົນເອົາມາໃຫ້ ຫຼືວ່າອາຫານການກິນທີ່ໄປງານຫັ້ນນະ ຂອງກິນຕັ້ງຢາຍຢູ່ໃນໂຕະຫັ້ນນະ ເວລາເຈົ້າກິນແມ່ນບໍ່ລະ? ຍາມຟ້ອນລຳວົງເຈົ້າກໍອອກໄປຟ້ອນລຳວົງ ແຕ່ອາຫານນັ້ນຍັງຕັ້ງຢູ່ຄືເກົ່າ. ເຂົາກໍສວຍໂອກາດມາວາງໃສ່ ມາປ້ອນໃສ່ຢາພິດຢາເບື່ອເຫຼົ່ານັ້ນ. ນີ້ ດັ່ງນັ້ນພີ່ນ້ອງຕ້ອງໄດ້ລະມັດລະວັງເບິດທຸກອັນທຸກແນວ. ຢ່າເຊື່ອໃຈທາງ ຢ່າວາງໃຈຄົນ ພີ່ນ້ອງ ລູກຫຼານຜູ້ຟັງຜູ້ຊົມ ແລະ ພີ່ນ້ອງໃນຕ່າງປະເທດ. ຂ້າພະເຈົ້າກໍເວົ້າໄປຫຼາຍເທື່ອແລ້ວ ກໍບໍ່ເປັນຫຍັງ. ພວກຄົນຕ່າງປະເທດນີ້ ມັນຢາກຕາຍກໍຕາຍ ບໍ່ເປັນຫຍັງດອກ ມັນເຖົ້າແລ້ວ. ມັນຢາກເປັນອັນນັ້ນກໍມັນເປັນ ເຮົາບໍ່ຕ້ອງຫ່ວງ. ແຕ່ເຮົາເປັນຫ່ວງລູກຫຼານຜູ້ເກີດໃໝ່ໃຫຍ່ລຸນ ຜູ້ມັນຍັງມີອາຍຸຍັງນ້ອຍຢູ່ນີ້ ມັນອາດຈະບໍ່ຈັກເລ່ຫຼ່ຽມອັນນີ້ ແລ້ວມັນໄປແລ້ວມັນເສຍທາດຂາດຄຸນ ມັນໄປແລ້ວມັນເປັນຕາຢ້ານ. ຄັນພີ່ນ້ອງລາວຜູ້ເຂົາດີ ເຂົາກໍບອກວ່າ ເມືອຮອດລາວແລ້ວ ເຂົາເຫັນແລ້ວ ຮີບກັບເມືອໄວໆເດີ ຢ່າຢູ່ເດີ ຢ່າຢູ່ດົນເດີ ເມືອໂລດເດີ ຫຼານເດີ ລູກເດີ. ເຂົາບອກ ເຂົາເຕືອນ. ໃນບ້ານນີ້ບໍ່ເປັນຕາໄວ້ໃຈດອກ ມັນບໍ່ມີຄົນເຮົາແຫຼະ ມັນມີແຕ່ຄົນຂອງເຂົາມາຢູ່. ແຕ່ລະບ້ານກໍມີ. ດັ່ງນັ້ນພີ່ນ້ອງ ສຳລັບແກວທີ່ມາຢູ່ໃນລາວນັ້ນ ແກວບາງຄົນກໍເປັນແກວຄອມມິວນິດ ທີ່ເຂົາສົ່ງມາກ່ອນໆນັ້ນ ມາວາງແຜນເພື່ອທຳລາຍຄົນລາວເຮົາ. ຝັງຫຼັກ ເຖິງແກວມັນຈະໄປນຳອາເມລິກາ ແຕ່ແກວມັນກໍດັບສູນຄົນລາວຢູ່ດີ. ດັບສູນຍ້ອນຫຍັງພີ່ນ້ອງ? ສະບາຍດີ ເຊຍມົວ ເຊຍມາຊ ເຊຍອອຍມາຊເນາະ. ດັ່ງນັ້ນ ພີ່ນ້ອງ ດັບສູນຄົນລາວຢູ່ດີ ເພາະວ່າແກວນັ້ນ ຍາມໃດມັນກະມີຫວັງຢາກໄດ້ປະເທດລາວ. ຖ້າຄົນລາວຕາຍເບິດ ມັນກະເອົາແກວເຂົ້າມາເຜີຍແຜ່. ຄືສົມມຸດວ່າ ເຈົ້າດັບໄປແລ້ວ ຄົນລາວນີ້ ຄົນສຳຄັນດັບໄປແລ້ວ ມັນກະມາປະສົມພັນ ປະສົມພັນ ປະສົມພັນ ອີໄລຍະ 100 ປີ ພວກເຈົ້າກະຂຶ້ນກັບເມືອງແກວ ນິຍົມແກວ ບໍ່ແຕກຕ່າງຫຍັງ. ພີ່ນ້ອງບໍ່ຕ້ອງໄປເວົ້າແນວອື່ນດອກ ຄົນລາວພາກອີສານເຮົານີ້ນະ ນານໄປນານໄປ ເຂົາກໍວ່າເຂົາບໍ່ແມ່ນລາວແລ້ວ. ນານໄປນານໄປ ເຂົາກໍວ່າເຂົາເປັນໄທເບິດແລ້ວ ເຂົາບໍ່ໄດ້ເປັນລາວໃດ໋. ນີ້ ຄັນຜູ້ມັນຍັງມີຄວາມຮັກຊາດຢູ່ ມີຄວາມເປັນລາວຢູ່ ມັນກໍບອກວ່າຂ້ອຍເປັນລາວອີສານ. ຄັນຜູ້ໃດທີ່ມັນລືມບ້າໄປເລີຍໆ ມັນກໍວ່າຂ້ອຍບໍ່ແມ່ນອີສານແລ້ວ ຂ້ອຍເປັນໄທແລ້ວ. ນັ້ນ ຂະໜາດປະເທດນັ້ນເດ້ ປະເທດເປັນປະຊາທິປະໄຕເດ້ຫັ້ນ ກະເຊີນວ່າເປັນຄອມມິວນິດນີ້ ມັນບອກວ່າມັນບໍ່ແມ່ນລາວແລ້ວ ມັນບອກວ່າຂ້ອຍເປັນຫວຽດນາມແລ້ວ ຂ້ອຍອົງດີອົງເດືອກເບິດແລ້ວ. ເຫັນບໍ່? ນິຍົມໄປທາງນັ້ນເບິດແລ້ວ. ມັນເປັນແບບນັ້ນເດີພີ່ນ້ອງເດີ. ດັ່ງນັ້ນພີ່ນ້ອງ ໃຫ້ພີ່ນ້ອງເບິ່ງເອົາ. ດັ່ງນັ້ນປະເທດລາວນີ້ ຊິໃຫ້ມັນກາຍເປັນແກວມັນງ່າຍເດ້. ໃນເມື່ອຄົນລາວບໍ່ເປັນຕົວເອງແລ້ວ ມັນເປັນແກວເບິດ. ເຫັນຫຼາຍແລ້ວເດີ ຄົນລາວເມືອເມືອງລາວກັບມາແລ້ວມັບຫານະ. ແມ່ນ ແຕ່ແນວໃດກໍຕາມ ພວກນັ້ນມັບ ເຮົາກໍບໍ່ເສຍດາຍປານໃດດອກ ອາມິໂກະ ເພາະວ່າຢູ່ມັນກໍບໍ່ມີປະໂຫຍດ ມັນບໍ່ໄດ້ສ້າງຄຸນງາມຄວາມດີອີ່ຫຍັງ. ມັນເຫັນແກ່ໂຕ. ຂ້າພະເຈົ້າວ່າເບິດໄປກໍດີ ຄົນພວກນີ້ນະ ມັນຈະບໍ່ໄດ້ຂະຫຍາຍພື້ນທີ່. ໄປຊະ ມັນຮົກ. ບໍ່ເສຍດາຍດອກ ບໍ່ເປັນຫ່ວງດອກ ໄປຊະ. ກໍຊິແມ່ນແບບນັ້ນເດ້. ເຮົາເວົ້າດີມັນກໍບໍ່ເອົາດອກ ຄົນພວກນັ້ນນະ ມັນມັກ ມັນເສຍທາດຂາດຄຸນແລ້ວ. ຊິເປັນໝູ່ ຊິເປັນຄູ່ ຊິເປັນຫຍັງກໍຕາມ ຄັນມັນຢາກເປັນນັ້ນກໍໃຫ້ມັນໄປຊະເດີ ຢ່າໄປເສຍດາຍເດີ. ສົ່ງເສີມມັນພ້ອມ ສົ່ງເສີມມັນພ້ອມ. ນີ້ແຫຼະ ອັນຄວາມເປັນລາວນີ້ແບບໃດບາດນີ້ພີ່ນ້ອງ? ຄວາມເປັນລາວນີ້ຢູ່ໃສກໍເປັນລາວໄດ້ ແມ່ນ. ມັນບໍ່ໄດ້ຖຽງກັນດອກວ່າຢູ່ໃສກໍເປັນລາວ ຢູ່ນອກກໍເປັນລາວ ຢູ່ໃນກໍເປັນລາວ. ແຕ່ວ່າຄວາມວ່າເປັນລາວນີ້ນະ ບໍ່ໄດ້ໝາຍຄວາມວ່າເຮົາເປັນລາວຜະເດັດການ ບໍ່ໄດ້ໝາຍຄວາມວ່າເຮົາເປັນລາວຄອມມິວນິດເດ້ພີ່ນ້ອງ. ຄຳວ່າລາວໃນນັ້ນກໍເປັນປະຊາທິປະໄຕໄດ້ ຄົນໃນປະເທດທີ່ຕື່ນຕົວກໍເປັນປະຊາທິປະໄຕໄດ້. ລາວຢູ່ໃນນອກນີ້ ຖ້າເປັນປະຊາທິປະໄຕກໍຕື່ນຕົວກໍເປັນປະຊາທິປະໄຕໄດ້. ຖ້າບໍ່ຕື່ນຕົວ ຊິຢູ່ນອກກໍຊົ່ວ ຊິຢູ່ໃນກໍຊົ່ວ ພີ່ນ້ອງ. ນີ້ ອັນນີ້ແຫຼະເຂົາຮ້ອງວ່າມັນເປັນລາວໃນລາວນອກ. ລາວນອກນີ້ໝາຍຄວາມວ່າແຕກຕື່ນມາ ໜີມາ ອົບພະຍົບມາ. ເຫດຜົນມັນອົບພະຍົບມາ ໜີມາ. ຖ້າຈະມາລ້າໆນີ້ ອາເມລິກາເຂົາບໍ່ຮັບ. ຕ້ອງໜີໄພການເມືອງ ໜີເປັນອົບພະຍົບ escape ໝາຍວ່າ escape ມາ exile ພີ່ນ້ອງ ຂໍລີ້ໄພການເມືອງ. ລາວ exile ລາວໜີໄພການເມືອງ. ດັ່ງນັ້ນພີ່ນ້ອງ ເຈົ້າຈະມາປະຕິເສດວ່າເຈົ້າບໍ່ແມ່ນ exile ເຈົ້າໜີໄພການເມືອງມານະ ມັນເປັນໄປບໍ່ໄດ້ພີ່ນ້ອງ. ເຂົາບັນທຶກໄວ້ແລ້ວ ອາເມລິກາເຂົາຂຽນໄວ້ເບິດ. ເວລາເຈົ້າໄປສຳພາດເຂົາຂຽນໄວ້ເບິດ. ເຈົ້າຜ່ານ MOI ຫັ້ນນະ ຜ່ານ INS ນະ ເຂົາຈະບັນທຶກໄວ້ເບິດຂໍ້ມູນຂອງເຈົ້າ ວ່າເຈົ້າໜີໄພການເມືອງ ໜີຄອມມິວນິດ ບໍ່ມັກຄອມມິວນິດ. ມາບາດນີ້ລະວ່າປະກາດໂຕປາວໆວ່າຂ້ອຍບໍ່ແມ່ນຄອມມິວນິດ ຂ້ອຍເປັນຄອມມິວນິດ. ມາເຄື່ອນໄຫວ ມາປຸກລະດົມ ໂຄສະນາຢ່າງໃຫຍ່. ເດັກນ້ອຍລາວພີສັງ ອັນ ໄປເຕະບານບອກເກັ່ງຫຼາຍ ລາວເຮົານີ້ເກັ່ງຫຼາຍ ຈັ່ງຊັ້ນຈັ່ງຊີ້ ໂຄສະນາ. ເຂົາໂຄສະນາໃຫ້ເຈົ້າ ໃຫ້ເຈົ້າເຫີມເກີມນຳ ໃຫ້ເຈົ້າສະອອນທອນທໍ້ວ່າເກັ່ງຫຼາຍ. ແຕ່ທີ່ຈິງມັນບໍ່ໄດ້ເກັ່ງອີ່ຫຍັງພີ່ນ້ອງ. ມັນກໍພໍປານນັ້ນແຫຼະ ເຕະບານກໍເດັກນ້ອຍ. ມັນກໍທຳມະດາປົກກະຕິເດັກນ້ອຍເນາະ. ຂ້າພະເຈົ້າກໍມີຫຼານຄືກັນ ອາຍຸສ່ຳນັ້ນ. ຄັນຈະໄປເຮັດຕັ້ງແຕ່ເທົ່ານັ້ນ ບໍ່ຮຽນໜັງສື ໄປຫາເລາະແຕ່ເຕະບານ ມັນກໍຊິໄດ້ແຫຼະ. ມັນກໍເປັນເຕະບານ ຮຽນອັນໃດກໍໄດ້ອັນນັ້ນ.